ຈັກລ້ານຈັກແສນນີ້ ເບິ່ງດູ ເບິ່ງລາຄາດູ ລ້ານສອງ ໂຕນີ້ 2.9 ລ້ານ 3.3 ລ້ານ ມີຢູ່ຫວາເງິນຊື້ນະ? ອໍ 49 ລ້ານ 49 ລ້ານ ພີ່ນ້ອງ ເອົາເງິນມາແຕ່ໃສ? ເງິນເດືອນບ່າວກີ້ນີ້ ເບິດປີກໍບໍ່ຮອດເນາະ 49 ລ້ານ. ສະບາຍດີພໍ່ແມ່ພີ່ນ້ອງ ວັນທີ 8 ມື້ນີ້ວ່າຊິໄປເດີນຫ້າງພີ່ນ້ອງເອີຍ ໄດ້ຍິນຂ່າວວ່າເພິ່ນເປີດຫ້າງໃໝ່ເນາະ ຫ້າງກອກໆເມກາ. ບ່າວກີ້ກໍບໍ່ເຄີຍເຂົ້າຫ້າງຈັກເທື່ອເນາະ ໄດ້ຍິນແຕ່ກ່ອນເພິ່ນເວົ້າວ່າໄປເດີນຫ້າງ ໄປຊັອບປິ້ງຢູ່ປະເທດໄທເນາະ. ດຽວນີ້ຢູ່ລາວເຮົາມີຫ້າງ ຕອນນີ້ເຮົາກໍຍ່າງມາໃກ້ຊິຮອດແລ້ວເນາະພີ່ນ້ອງເອີຍ. ນີ້ ແມ່ໆປ້າໆ ເພິ່ນກໍຊິໄປຄືກັນເດ້ນີ້ ເພິ່ນມາຈອດລົດຢູ່ບ່ອນນີ້ເນາະ. ບ່າວກີ້ນີ້ກໍຍ່າງມາເດ້ພີ່ນ້ອງເອີຍ ໃສ່ເກີບອີແຕເດ້. ບໍ່ຮູ້ເພິ່ນຊິໃຫ້ເຂົ້າຫຼືບໍ່ເນາະ. ຫ້າງຫຼູຫ້າງດັງ ຈັກວ່າ ລປພ ເພິ່ນຊິໄລ່ອອກກໍບໍ່ຈັກ. ມາເບິ່ງດູ ບໍ່ເຄີຍເຫັນຫ້າງຈັກເທື່ອເນາະ. ມື້ນີ້ກໍເພິ່ນເປີດເປັນທາງການ ວັນທີ 8 ເດືອນ 8 ພ້ອມກັບສາຍຝົນໂປຍປາຍ. ມັນຍາກບ່ອນຈອດລົດເນາະ ໄປຍ່າງເອົາຊະ ຍ່າງມາແຕ່ພຸ້ນແຫຼະ ປະຕູໄຊ. ນີ້ແມ່ໆເພິ່ນກໍຊິໄປຄືກັນແຫຼະນີ້ ເຕັມລົດແລ້ວມື້ນີ້ເນາະ. ນີ້ເດ້ພີ່ນ້ອງເອີຍ ກອກໆເມການີ້ກໍໄດ້ ຫ້າງຫຼູຫ້າງໃຫຍ່ວ່າຊັ້ນ. ໄປເບິ່ງດູ ໂອ້ ໂບກລົດຢ່າງໃຫຍ່ເລີຍເນາະ ຜູ້ຊິເຂົ້າຜູ້ຊິອອກ ຫຍຸ້ງປານນີ້ຫຍັງແລ້ວ. ບ່ອນຈອດລົດດີ ກອກໆເມກາ ປະຕູໄຊ. ຮອດລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ຄົນກໍຖືຂະໜົມເຂົ້າເລີຍເນາະ. ເພິ່ນເປີດ 9 ໂມງຮອດ 10 ໂມງເດີ ຮອດ 10 ໂມງແລງ. ເຂົ້າມາຮອດເຢັນຈ້ອຍແລ້ວເນາະ ເຢັນຈ້ອຍ ລົດເຂົ້າມາຮອດກໍໄດ້. ອັນນີ້ຊັ້ນໜຶ່ງ ຍ່າງໃຫ້ທົ່ວເລີຍມື້ນີ້ນະ. ເປັນຫຍັງເນາະ ບາດນີ້ເປັນຜັກຢູ່ ຫຼາຍແທ້ ລຽນກັນຊື້ຂະໜົມບາດນີ້ ຄຸກກີ້ 42 ພັນ. ໂອ້ ຈະໄດ້ຕໍ່ຄິວເນາະ ຄຸກກີ້. ມີຮອດໂຊຣູມລົດ 46,400 ໂດລາ ມິດຊູບິຊິ. ກວ້າງໃຫຍ່ອີ່ຫຼີເວີຍ. ຂຶ້ນທາງນັ້ນກໍໄດ້ນະ. ເປັນຊົ່ວໂມງພຸ້ນແຫຼະ ກວ່າຊິທົ່ວເນາະ ຊັ້ນໜຶ່ງ. ສຸດເມື່ອຍແລ້ວ ຄົນຫຼາຍ ຫຼາຍ ອະນາໄມຕະຫຼອດ. ໂອ້ ຈັ່ງແມ່ນຫຼາຍຊອກຫຼາຍມຸມເລີຍ. ອະໄລ ມີຫຼາຍທາງເຂົ້າ. ເອີ ໝີບໍ່ຫຼືໝານີ້ນະ. ໂອ້ ພັບຕາພາບໆ ຫາງກະຕິງດອກແດກຢູ່ເນາະ. ອາຫານ ນີ້ປະຕູທາງເຂົ້າແທ້. ພັບຕາມາມາບມາມາບຢູ່. ໂຊນອາຫານ. ເຕັມຕຶ້ງເນາະ ເຕັມເລີຍ. ໂອ້ ຢ່າວ່າຄົນລາວບໍ່ມີກຳລັງຊັບເດີ. ແພງປານໃດກໍຊື້ເນາະ. ຢ່າວ່າເດ້ ຄົນລາວເຮົາ ລວຍບໍ່ລວຍເນາະ ຄົນລາວນີ້ ກິນຫຼູຢູ່ແພງ. ຮ້ານໃດກໍເຕັມ ເຕັມ ເຕັມ. ໂອ້ ລໍທົ່ວກ່ອນເນາະ ຈັ່ງຊິຂຶ້ນໄປຊັ້ນສອງ. ອັນນີ້ຂັ້ນໄດເລື່ອນສອງເບື້ອງ. ໜ້າຮັກແທ້ລົດນ້ອຍໆ ອັນນີ້ ງາມຂະໜາດ. ໂອ້ ຈ່າຍ 1.2 ລ້ານ ຖືກສຸດເລີຍ ຈ່າຍ 1.2 ລ້ານຕໍ່ເດືອນ 8,900 ໂດລາ. ເປັນຂອງເກຍ ຮຸນໄດ ຍີ່ຫໍ້ເກຍຮຸນໄດ ສາມອັນ. ຈີລີບໍ່? ຄັ້ງແລກທີ່ໄດ້ມາເດີນຫ້າງເນາະ ຄືຊິເປັນແບບນີ້ທຸກມື້ເດ້ນີ້ ຄົນເນາະ ເຕັມ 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 ຄົນກໍອຸ້ມລູກອຸ້ມເຕົ້າມາ ເຈຍລູກເຈຍຫຼານມາ. ໂອ້ຍ ອີ່ຕົນແມ່ບ້ານນີ້ແຫຼະ ຖູເບິດມື້ແຫຼະພີ່ນ້ອງເອີຍ ແມ່ບ້ານນີ້. ຮ້ານໃດກໍເຕັມໝົດເນາະ. ລາຄານີ້ບໍ່ເປັນບັນຫາ ລາຄານີ້ ເຕັມທຸກຮ້ານ. ຫ້ວຍ ລາຄານີ້ກໍວ່າຢາກໜັກເອົາເລື່ອງຢູ່ເດ້ນະ ພີ່ນ້ອງເອີຍ. ເອົາ ຂຶ້ນຊັ້ນສອງກ່ອນເດີ. ໂອ້ຍ ຈັກເທົ່າໃດຊັ້ນກໍ ເຈັດແປດຊັ້ນພຸ້ນບໍ ຫຼືວ່າຫ້າຊັ້ນນີ້ແຫຼະ. ສະວັບ ສະວັບ ຊັ້ນສອງ. ຂາຍຫຍັງລະບາດນີ້ ຂາຍຖ້ວຍຂາຍບ່ວງ. ເຈົ້າຂົວເອົາຊະ ເຈົ້າ. ເອົ້າ ອັນນີ້ທາງລົງ ທາງລົງ ທາງລົງ ບໍ່ເຂົ້າ. ລາຄາເດີ 12 ລ້ານ. ເປັນບໍ່ຮູ້ຊິໄປເນາະ ຫຼາຍຊອກຫຼາຍມຸມ. ບ່ອນນັ່ງຫຼິ້ນຕາກແອ ຕາກແອ. ໂຊນໂຊຟາ ແພງທີ່ສຸດ 10 ປາຍລ້ານ. ໂອ້ 4 ລ້ານຕົວນີ້. ຈຸດກາງແທ້ໆ ແມ່ນຢູ່ໂຊນເບື້ອງນີ້ນະ ຈຸດທາງຂຶ້ນແທ້ໆນະ ຢູ່ທາງກາງເປັນ ຖ່າຍຮູບຢູ່ນີ້ນະ. ຊາກຸຣະ ນີ້ຕົ້ນຊາກຸຣະຢູ່ອັນຍີ່ປຸ່ນ ແຕ່ວ່າເປັນ ນເຈ້ຍສຳລອງ ທີ່ແລກເອີ້ນຊາກຸລະ. ໂອ້ ງາມ ເປັນຂອງແທ້ນີ້ ງາມແບບນີ້ແຫຼະ ແທ້. ມັນຢູ່ໂຊນເບື້ອງນີ້ເນາະ ຈຸດສຳຄັນແທ້ໆ. ຊາກຸລະ. ໂຄສະນາລົດ ລົດຂອງຍິ່ງໃຫຍ່. ຂີ່ບັນໄດເລື່ອນຍາວບາດນີ້. ໂອ້ ເກືອບລົ້ມເວີຍ ບັນໄດເລື່ອນຍາວ. ປະມານ 20 ແມັດເນາະ ຄວາມຍາວບັນໄດເລື່ອນ. ໄປຊັ້ນ 3 ຕໍ່. ໂອ້ ມາແຖວນີ້ບັນໄດເລື່ອນຍາວເລີຍ. ເລາະ ເລາະ ເລາະ. ໂຊນເສື້ອຜ້າແຟຊັນ ຊັ້ນນຳ ແບຣນເນມເນາະ. ນີ້ ດາລົມດາລາ ກະຫຼອກກະຫຼີ. ໂອ້ ແຟຊັນກະເປົາມັນ ລາຄານີ້ບໍ່ຢາກໃຫ້ວ່າເລີຍເນາະ ຈັກລ້ານຈັກແສນນີ້ ເບິ່ງດູ ເບິ່ງລາຄາດູ ເຫັນບໍ່ລາຄາ? ແບຣນເນມ ມີບໍ່ລາຄານີ້ເນາະ? ເຫັນບໍ່? 2 ລ້ານ. ໂອ້ ລາຄາ ເບິ່ງລາຄາ ໂຕນັ້ນ 2 ລ້ານ ໂຕນີ້ 2 ລ້ານ 9. ປາໂທ 3 ລ້ານ 3. ມີຢູ່ຫວາເງິນຊື້ນະ? ພຸ້ນ ໂຕນັ້ນ 3 ລ້ານປາຍໂຕນະ. ມັກໂຕໃດ? ຈະມັກໂຕໃດ? ເບິ່ງໂຕນີ້ດູ 2 ລ້ານ 5. ຈັກລ້ານອັນນີ້? ຫື? ໄປ. ບໍ່ໄດ້ຊື້ກໍເບິ່ງເອົາເນາະ ເບິ່ງເອົາກໍພໍ ໃນ 2 ລ້ານ. ບໍ່ໄດ້ຊື້ກໍເບິ່ງເອົາ. ແບຣນເນມທັງນັ້ນແຫຼະ ແບຣນເນມທັງນັ້ນເລີຍ. ທັງໝວກ ທັງເຄື່ອງປະດັບ. ເບິ່ງສະພາບມັນກໍຮູ້ເລີຍ ເບິ່ງຫຍັງ ວ່າຈະໄດ້ຊື້ກະເປົາກະເປົາຫຍັງ ເບິ່ງສະພາບຢາກກະລົມກໍຮູ້. ເຮົາເບິ່ງຊື່ໆນະ ບໍ່ມີເງິນຊື້ເນາະ ໄດ້ແຕ່ເບິ່ງ ແຟຊັ່ນກໍໄດ້ ເບິ່ງເອົາກໍພໍນະ. 300,000 ໂຕໜຶ່ງ 300,000 ປາຍເນາະ 300,000. ບ່າວກີ້ນີ້ນຸ່ງໂຕ 30,000 40,000 ບ່າວກີ້ນຸ່ງ ບໍ່ມີດອກ 200,000 300,000. ແຕ່ກະແສນປາຍເນາະ ຈັກແມ່ນຫຍັງກໍບໍ່ຮູ້ແຫຼະ. ຊຸດຜູ້ຍິງ ເສື້ອຜູ້ຍິງເນາະ ແສນປາຍ. ມາອີກແລ້ວ ແບຣນເນມນີ້ ມາອີກແລ້ວ ມາອີກແລ້ວ. ໂອ້ໂຫ ໂອ້ໂຫ ສຸດຍອດເລີຍ. ໂມງກັບແບຣນເນມ ໂມງ ເບິ່ງລາຄາໂມງນີ້ ອໍ 49 ລ້ານ 49 ລ້ານ ປາໂຕ ສຸດຍອດເລີຍ. ໄປລະ ໂອ້ໂຫ 49 ລ້ານ ພີ່ນ້ອງ. ຍອມ ຍອມ ຍອມ. ແວ່ນຕາບໍ່? ມີແຕ່ເສດຖີແຫຼະ ຊື້ໄດ້ 49 ລ້ານໂມງນະ. 49 ລ້ານ. ເອີ ໂມງເສດຖີ. ເງິນເດືອນບ່າວກີ້ນີ້ ເບິດປີກໍບໍ່ຮອດເນາະ 49 ລ້ານນີ້. ນີ້ຫ້ອງນ້ຳ ໄປຫ້ອງນ້ຳແມ່ ນີ້ຫ້ອງນ້ຳ. ເຮົາກໍຮອດຊັ້ນສາມນີ້ ຄືວ່າຫ້າຊັ້ນບໍ່ ຫຼືວ່າຫ້າບໍ່ ຫຼືເຈັດແຫຼະເນາະ. ຢູ່ໄທຢູ່ບໍ່ພີ່ນ້ອງເອີຍ? ທາງເມືອງລາວນີ້ຄືກັນຢູ່ບໍ່ນໍ? ຂຶ້ນມາກະ ຮ້ານກະຍັງບໍ່ຫຼາຍປານໃດເດ້ເນາະ ທາງເທິງນີ້ກະໄດ້. ຊັ້ນ 4 ນີ້ເປັນຊັ້ນ 4. ເພິ່ນດອກຊາກຸຣະ ຊັ້ນ 4 ແດ່ຫັ້ນ ຈີລີສາມອັນ. ເອົາຂຶ້ນມາໄດ້ຈັ່ງໃດວະ ລົດ. ໂອ້ ມີຮອດລົດໄຟພຸ້ນນະ. ໄປແມ່ ຂຶ້ນມາ ໄປແມ່ ຂຶ້ນລົດໄຟໄປແມ່. ມີຮອດລົດໄຟບາດນີ້. ໂອ້ ຊົມສວນຊາກຸຣະ ຂີ່ລົດໄຟຊົມສວນ. ຄົນລາວ ມາ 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 ເຈົ້າກໍຊື້ອັນນີ້ໃຫ້ຂ້ອຍແມ້ນີ້ນະ ຈ່າຍ 1.3 ລ້ານຕໍ່ເດືອນເນາະ. ແລ້ວເຈົ້າຊິໄປຊື້ໂຕນີ້ໃຫ້ຂ້ອຍແມ້ ນີ້ ເຈົ້າຊື້ໂຕນີ້ບໍ່ມາ ນຳແມ່ ໂຕນີ້ໄດ້ສີ່ຄົນຫ້າຄົນເດ້ ໂຕນີ້. ບໍ່ ຖ້າຈະເອົາແບບນີ້ ເອົາແບບນັ້ນ. ເປັນສີ່ຄົນຫ້າຄົນພໍໄດ້ນີ້. ຊົມສວນ. ໂຕນີ້ອອກໃໝ່ໂຕນີ້. ສວນດອກໄມ້ຊາກຸຣະຍີ່ປຸ່ນ. ຕົກແຕ່ງເປັນສວນຊັ້ນເທິງສຸດ ສຸດແລ້ວພີ່ນ້ອງເອີຍ ຊັ້ນນີ້. ດອກໄມ້ມາຈາກຍີ່ປຸ່ນວ່າຊັ້ນ ດອກໄມ້ຍີ່ປຸ່ນເນາະ. ສຸດໂລດແລ້ວຄວາມງາມ ສວນຍີ່ປຸ່ນ. ໂອ້ ສວຍງາມ. ມີລົດໄຟຄວາມເລັວສູງ. ແລະ ໃນຕອນນີ້ມາຊ່ວງບ່າຍກັນແດ່ເນາະ. ນີ້ ລົດໄຟຍີ່ປຸ່ນຄວາມເລັວສູງ ນີ້ ດອກໄມ້ຍີ່ປຸ່ນ ພີ່ນ້ອງເອີຍ. ຊາກຸຣະ ໂອ້ ງາມ ງາມ ສຸດເລີຍເນາະ. ງາມ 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 ສວນດອກໄມ້. ຊາກຸຣະ. ສຸດເລີຍ. ຢູ່ລາວກໍມີເດີ ສວນຍີ່ປຸ່ນ ສວນຍີ່ປຸ່ນ.